ບາຍດີ ສະບາຍດີຄະນະກຳມະການ ຄູອາຈານທຸກທ່ານທີ່ເຄົາລົບ ສະບາຍດີເອື້ອຍອ້າຍ ໝູ່ເພື່ອນນັກສຶກສາທີ່ຮັກແພງເນາະ. ຂ້າພະເຈົ້າຊື່ວ່ານາງບຸນປະສົງ ອິນທະວົງ ເປັນຕົວແທນໃຫ້ແກ່ຫ້ອງປີ 1 ງ ຈະມານຳສະເໜີບົດລະຄອນສັ້ນເນາະ ມີຊື່ວ່າມ່ານບັງຕາ. ຕົວລະຄອນທັງໝົດມີເກົ້າຕົວລະຄອນ ໜຶ່ງ ແມ່ ສອງ ນາງມາກອງ ສາມ ເຈ້ພິມພາ ສີ່ ເສດຖີສີວິໄລ ແລະ ຕົວປະກອບຫ້າຄົນ. ໃນນັ້ນເນື້ອໃນຂອງເລື່ອງນີ້ອາດມີເນື້ອຫາ ຫຼື ຄຳເວົ້າບໍ່ສຸພາບ ກໍຕ້ອງຂໍໂທດຂໍອະໄພມາໃນ ນະ ທີ່ນີ້ດ້ວຍ. ຕໍ່ໄປຂໍເຊີນທຸກທ່ານຮັບຊົມຄວາມເຂົ້າໃຈ.ໂອ້ ສວຍແຫຼະເນາະ ລູກກໍບໍ່ທັນລະລູກພໍ່ຄົນ ໂອ້. ມາກ່ອນ ມາກ່ອນ ລູກ ລູກ ມັນສວຍແລ້ວ. ໂດຍແມ່ ລຸກແລ້ວ. ແມ່ຊິອອກໄປສວນເດີ ມີແຕ່ເຈົ້າຫັ້ນເຮັດກິນເຮັດຢາກໃຫ້ມັນແລ້ວເດີ. ໂດຍ ລູກຊິເຮັດເອງ ແມ່ໄປສາ. ຊ້າງ ຊ້າງ ລຸກ ລຸກ ສວຍແລ້ວ. ບໍ່ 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 ໂອ້ຍ ຮ້ອງຫຍັງກໍ ອ້າວ ສວຍແລ້ວໃດ ແມ່ໄປສວນແລ້ວ. ບໍ່ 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 ໂອ້ຍ ເດິກເດີນຍັງມາເວົ້າ ເຕະປາກເດ້ ເສຍເວລາ ເວລານອນເບິດ. ໂອ້ຍ ນ້ອງນີ້ກໍເນາະ ຈັກແມ່ນຊິສັງ. ໂອ້ຍ ເຕະເຂົ້າຟ້າ ໂອ້ ຂີ້ຄ້ານແທ້. ເກີດເປັນຍິງນີ້ຕ້ອງລຳບາກແທ້ເນາະ ເຮັດວຽກເຮືອນວຽກຊານທຸກຢ່າງ. ມາກ່ອນ ມາກ່ອນ. ໂດຍແມ່ ມາເອົາເຄື່ອງນຳແມ່. ໂດຍ ໄດ້ຫຍັງມາຄືຫຼາຍແທ້ແມ່? ໂອ້ຍ ຫຼາຍຢ່າງ ຫຼາຍຢ່າງ. ແມ່ຖ້າບຶດດຽວເດີ ລູກຊິໄປແຕ່ງພາເຂົ້າມາ. ເອີ ເອີ ໂອ້ຍ ໂອ້ຍ. ມາແລ້ວບໍ? ໂດຍ ມາ. ມີຫຍັງລະກິນນະ? ມີແຈ່ວ ແລ້ວກໍລວກຜັກ. ເອົ້າ ນ້ອງເດລະ? ຍັງບໍ່ທັນລຸກແມ່ເອີຍ. ລຸກແລ້ວ. ໄປເອີ້ນມັນ ໄປເອີ້ນມັນ ຂອງກິນແຮງບໍ່ຫຼາຍ. ໂອ້ຍ ເອີ້ນແລ້ວກໍບໍ່ລຸກ ຮ້າຍຊ້ຳ. ຊ້າງ ລຸກທະແມ ມາກິນເຂົ້ານີ້ ແມ່ມາແຕ່ສວນແລ້ວໃດ໋. ບໍ່ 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 ໂອ້ຍ ຊິນອນນີ້ ເຕະ ໂອ້ຍ ເວົ້າຫຼາຍເທື່ອ ຫ້າເທື່ອອີກ. ເຕະຢ່າງດຽວ. ອ້າວ ຮ້າຍອີກແລ້ວແມ່ເອີຍ. ໂອ້ ລູກກໍບໍ່ເປັນຕາສະແຕກ ຫ້າມື້ເອີຍ. ແຊບເລີຍເດ້. ອັນແມ່ ລູກມີເລື່ອງຢາກເວົ້ານຳແມ່. ອີ່ຫຍັງລະ ເວົ້າມາ. ຄືວ່າລູກໄປຮຽນຈົບ ມ.7 ມາດົນແລ້ວ ມາແລ້ວໃດ ຄືວ່າລູກຢາກໄປຮຽນຕໍ່ ແມ່ວ່າ ລູກຢາກໄປຮຽນຕໍ່ຢູ່ສະຖາບັນຢູ່ທາງພາກກາງ ແມ່ຊິຊ່ອຍລູກໄດ້ບໍ່? ເມື່ອຍເດ້ ເວົ້າເລື່ອງຮຽນມາ ຊິກິນຊິຢາກແຕ່ລະມື້ກໍຍັງຍາກ. ໂອ້ຍ ຄືເຫັນນັ້ນແຫຼະ ຄອບຄົວເຮົາກໍທຸກກໍຍາກ ພໍ່ກໍຕາຍ ໂອ້ຍ. ໂອ້ຍ ແມ່ ກໍລູກຢາກຮຽນເດ້. ແມ່ກໍຕັນປັນຍາແຫຼະ. ອີລິນຊີ ນ້ຳມາ. ຮ້ອນເນາະມື້ນີ້ເນາະ. ນີ້ແຫຼະ ມາບ້ານນອກບ້ານນານະ ແບບນີ້ແຫຼະ. ຈື່ຢູ່ວ່າມີໝູ່ຄົນໜຶ່ງເຂົາໄປຫາແວ່ເຮືອນໝູ່ຂ້ອຍບໍ່ເນາະ ຈະເມືອເນາະ. ມີຄົນຢູ່ເຮືອນບໍ່ນໍ? ອ້າວ ຜູ້ໃດມາເບິ່ງ ແມ່ໄປເບິ່ງກ່ອນ. ໂອ້ຍ ແມ່. ອ້າວ ຄິດວ່າຜູ້ໃດ? ໂອ້ຍ ກໍແມ່ນງາມຈົນລືມ. ໂອ້ຍ ນັ່ງ ໂອ້ຍ ບໍ່ໄດ້ພໍ້ກັນດົນເນາະ. ນັ່ງ ນັ່ງ ເອີ ນັ່ງ. ອີລິນຊີ ເຂົ້າມາເຮືອນເຂົາກັບມອດໄວ້ໃນກະຈອກຫາຈັກໜ້ອຍຈັກກະ. ໂອ້ຍ ເນາະເຮີ້ຍ ຜູ້ມານັ້ນກໍຈະແມ່ນຜູ້ຈົບຜູ້ງາມ. ໂອ້ຍ ໂອ້ຍ ເລຂາສ່ວນຕົວນີ້ແຫຼະ. ໂອ້ຍ ໂອ້ຍ ໄປໃສກໍກິນໄປນຳ. ກິນເຂົ້າ ກິນເຂົ້າ. ຂ້ອຍຄິດວ່າລາວຄືຊິຫິວເຂົ້າແຮງເດ້ແມ່. ເອີ ເບິ່ງລາວສັ່ນກາກໆໆ ກໍເບິ່ງຕົນເບິ່ງໂຕນີ້ ຜູ້ ໂອ້ຍ. ອີລິນຊີ ຫິວມາແຕ່ໃສ ຄືເຮັດຕາຍອົດຕາຍຢາກແທ້ບາດນີ້. ເອີ ມາກ່ອນ ມາກ່ອນ ໄປເອົານ້ຳມາສູ່ແຂກ. ໂດຍ ໂດຍ. ແຊບກໍກິນ ແຊບກໍກິນ. ລູກສາວບໍ່ນີ້ນະ? ເອີ ລູກສາວເຮີ້ຍ. ໂອ້ ງາມຄືແມ່ແຕ່ເປັນສາວເລີຍເນາະ. ໂອ້ຍ ງາມ ໂອ້ຍ. ອ່ະ ເປັນຈັ່ງໃດນີ້ນະ? ດົນແລ້ວບໍ່ໄດ້ມາແວ່ ເປັນຈັ່ງໃດຊີວິດການເປັນຢູ່? ຊີວິດການເປັນຢູ່ ທຸກຍາກຫຼາຍດຽວນີ້ ຄອບຄົວກໍເສດຖະກິດຕົກຕ່ຳ ພໍ່ມັນກໍຕາຍລະ. ອ້າວ ພໍ່ເພິ່ນເສຍຕອນໃດ? ຂ້ອຍຄືບໍ່ຮູ້ຂ່າວບໍ່ຮູ້ຄາວເລີຍ ດົນແລ້ວບໍ່ໄດ້ມາ. ເພິ່ນເສຍຫຼາຍປີແລ້ວ ມີແຕ່ຂ້ອຍນີ້ແຫຼະຢູ່ກັບລູກສາມຄົນ. ເອົາຊະບໍ? ໂອ້ຍ ກະຊ່າງເນາະ ອັນຜູ້ເສຍກະໃຫ້ເສຍໄປ ສ່ວນຜູ້ຢູ່ກະຢູ່ດຳລົງຊີວິດຕໍ່ໄປເລີຍ ບໍ່ເປັນຫຍັງ ບໍ່ເປັນຫຍັງ. ແມ່ນແລ້ວ ນຳບໍ ຄືຊິແຂງ. ເອີຍ ໂຕມີລູກຈັກຄົນລະ? ໂອ້ຍ ຢ່າເວົ້າເລື່ອງລູກເລີຍເຮີ້ຍ ຢູ່ກັນມາ 10 ກວ່າປີ ຜົວເອງກະ ຈັກມັນໄປເຮັດທ່າໃດ ບໍ່ມີລູກນຳເຂົາຈັກຄົນ. ຢ່າເວົ້າມາເລີຍ ໂອ້ຍ ມັນກະຊ່າງເວົ້າ ໂອ້ຍ. ເອົ້າ ອີ່ຫຼີແຫຼະ ເບິ່ງເຂົາໄດ້ລູກສາມລູກສີ່ ໂຕເອງແຫຼະ ລູກຄົນດຽວກໍຍັງບໍ່ໄດ້. ອັນນີ້ກໍພໍຊ່ອຍໄດ້ແຕ່ຜູ້ຍິງນີ້ແຫຼະ ຜູ້ຊາຍກໍ ໂອ້ຍ ບໍ່ເປັນຕາ. ໂອ້ຍ ແນວຜູ້ຊາຍມັນເປັນຕາສະແຕກຄືວ່າຫັ້ນແຫຼະ. ເອີ ວ່າແຕ່ລູກໂຕນີ້ອາຍຸຈັກປີແລ້ວ? ອາຍຸ 18 ປີແລ້ວ. ຮຽນຫ້ອງໃດລະ? ມັນຮຽນຈົບແລ້ວ ມັນວ່າຢາກໄປຮຽນຕໍ່ອາຊີບ ແມ່ກໍບໍ່ມີເງິນຊິໃຫ້ມັນ. ໂອ້ ເອົາແບບນີ້ບໍ່ເຮີ້ຍ ເອງມີຂໍ້ສະເໜີໃຫ້ໂຕ. ຫຍັງ? ຄືຕອນນີ້ນະ ເອງຢາກໄດ້ຄົນເຂົ້າໄປເຮັດວຽກຢູ່ໃນເຮືອນ ເພາະວ່າຢູ່ເຮືອນກະບໍ່ມີໃຜເຮັດວຽກຊ່ອຍນະ ຢູ່ແຕ່ສອງເຖົ້າກັບອີລິດຈີນີ້ແຫຼະ. ເອງວ່າເອງເກງໃຈໝູ່ເອີຍ. ໂອ້ຍ ບໍ່ເປັນຫຍັງດອກເຮີ້ຍ ເລື່ອງຮ່ຳເລື່ອງຮຽນນະ ເອງຊິສົ່ງ ເອງຊິເສຍຈົນຈົບ. ຄະແນນວ່າເຮັດວຽກເຮັດງານຢູ່ເຮືອນເອງ ເຮັດວຽກເຮັດງານຢູ່ເຮືອນເອງກະວຽກບໍ່ໜັກດອກ ມີແຕ່ເຮັດຢູ່ເຮັດກິນ ເຮັດວຽກໃນເຮືອນຫັ້ນແຫຼະ. ວ່າແນວໃດບັງອອນ? ໂດຍ ໄປກະໄປ ລູກກະຢາກໄປ ລູກຢາກລອງໄປຫາເຮັດວຽກເຮັດງານ ເພື່ອວ່າຊິໄດ້ຮຽນ. ເອີ ຄັນລູກວ່າຊິໄປ ແມ່ກໍຊິບໍ່ຂັດໃຈນະ ແຕ່ວ່າໄປຢູ່ເຮືອນເພິ່ນກໍລຸກແຕ່ເດິກແຕ່ເຊົ້າ ເຮັດວຽກຊ່ອຍເພິ່ນແຫຼະ. ໄປ ໄປເກັບເຄື່ອງໄປ. ໂດຍ ໂດຍ ໄປ ໄປ ໄປເກັບເຄື່ອງມາ. ອີລິຊີ ມຶງກິນເຂົ້າອີ່ມແລ້ວບໍ່? ໂອ້. ອ້າວ ລູກມາແລ້ວແມ່ ລູກໂຕກໍມາແຫຼະ. ເອງຊິຂໍລາເມືອກ່ອນເດີ ອັນນີ້ລູກບໍ່ໄດ້. ແມ່ນລະເຮີ້ຍ ທຸກຍາກ. ອ່ະ ໄປ. ຊັ້ນເອງຂໍລາເມືອກ່ອນເດີເຮີ້ຍ ມື້ໜ້າເອງຊິມາຢາມໃໝ່. ເອີ ມີແຕ່ແມ່ນຫຍັງກໍຝາກເບິ່ງແດ່ເດີເຮີ້ຍ ລູກເອງ. ແມ່ ລູກໄປກ່ອນເດີ. ໂອ້ຍ ໂຕບໍ່ຕ້ອງຫ່ວງດອກ ໄປຢູ່ນຳເອງ ເອງຊິໃຫ້ຢູ່ສຸກສະບາຍ. ອັນນີ້ມັນກໍງາມ ຈັບມັນແຕ່ງໂຕອີກໜ້ອຍໜຶ່ງກໍໂອເຄແຫຼະ ຊິບໍ່ໃຫ້ທຸກໃຫ້ຍາກດອກ. ເອີ ໂຊກດີ ໂຊກດີ. ໂອ້ຍ ໄປກ່ອນນະ ໄປກ່ອນເດີແມ່. ເອີ ໂຊກດີ ໂຊກດີ. ມາ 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 ຕາມແມ່ມາພີ່ລູກ. ເກີບລາວເຫ່ຍ. ອີລິຊີ ມຶງໄປເຮັດຫຍັງມານີ້ນະ? ໂອ້ຍ ຊັກຊ້າຢູ່ໄດ້. ເກີບເຫ່ຍກໍວ່າແນ່. ເອົາ ເຂົ້າມາ ເຂົ້າມາລູກ ມາສະບາຍດີພໍ່ເພິ່ນແດ່. ສະບາຍດີພໍ່. ອ້າວ ເຮີ້ຍ ແມ່ນໃຜເອີຍ? ໂອ້ຍ ລູກສາວສ່ຽວ ມາແຕ່ບ້ານເກີດຂ້ອຍພຸ້ນແຫຼະ. ອໍ ເອີ ດີ ດີ ດີ. ຂ້ອຍວ່າຂ້ອຍຊິເອົາມາເຮັດວຽກງານຢູ່ຊານ ເວລາທີ່ຂ້ອຍບໍ່ຢູ່ແຫຼະ ເຮັດຢູ່ເຮັດກິນໃຫ້ເຈົ້າຫັ້ນນະ. ເອີ ຄັນຊັ້ນກໍດີຫັ້ນແຫຼະ ເພາະວ່າອີກໜ້ອຍ ດຽວເຈົ້າກໍໄປ USA ຄືຊິມີຄົນຊ່ອຍວຽກຂ້ອຍ ກໍຄືຊິແບ່ງເບົາພາລະຫຼາຍໆເດີ. ດີໆ. ອາລິຊີ ພາບັງອອນໄປເບິ່ງບ່ອນຢູ່ບ່ອນນອນແດ່ໄປ. ອັນພໍ່ມັນ ມື້ອື່ນຂ້ອຍວ່າໄປຕ່າງປະເທດແຫຼະ ຂ້ອຍຂໍຕົວໄປເກັບເຄື່ອງກ່ອນເດີ ດຽວຊິບໍ່ທັນຂຶ້ນເຄື່ອງມື້ອື່ນນະ. ເອີໆ ຄັນຊັ້ນກໍໄປ ມາຟ້າວໄປ ດຽວມື້ອື່ນບໍ່ທັນເຄື່ອງ ມັນຊິສໍ້ເດ້. ໄປໆໆ ຂ້ອຍຂໍຕົວໄປກ່ອນເດີ. ເອີ ໄປໆ. ຈູບລາໄດ້ໄໝ? ຈູບລາໄດ້ໄໝ? ແລ້ວສຸດທ້າຍໜ້ອຍເນາະ. ນ້ຳພໍ່. ໃຈ ຂອບໃຈ. ເອີ ດຽວກ່ອນ ດຽວກ່ອນ ມານວດໃຫ້ພໍ່. ບໍ່ທັນແລ້ວວຽກເດ້ພໍ່. ເອີ ວຽກນະ ຂ້ອຍເຮັດທີຫຼັງ ມານວດໃຫ້ພໍ່ນີ້ກ່ອນ. ໂດຍ. ພໍ່ກະ ມາ ມາ ມານວດຂ້າງນີ້ອີກມາ. ເອີ ເອົາ ຢ່າໄປນວດດີໆ ນວດດີໆເດ້ ຕົວນັ້ນແຫຼະ. ເອົາມືຫຼືເອົາຕີນນວດນີ້? ມືນັ້ນແຫຼະ. ເອີ ມຶງບໍ່ຕ້ອງຖຽງ ມຶງນວດຕໍ່ໄປເລີຍ. ອາລົມແລ້ວເດ້ ກູຈ້າງມຶງເປັນຄົນໃຊ້ ມາຈ້າງມຶງເປັນເມຍ ທຸກສິ່ງທຸກຢ່າງໃນໂຕມຶງນະ ເປັນຂອງກູ ມຶງເຂົ້າໃຈບໍ່? ຮະ? ມາເລີຍ ມາເລີຍ ມຶງມານີ້ເລີຍ. ລຽບຮ້ອຍບັກເຜິ້ງເນາະ. ແມ່ ອີ່ໜໍ່ນີ້ແມ່ເດ້. ນາງ ເຈົ້າເປັນຫຍັງ? ຮະ? ເອື້ອຍ ຊ່ວຍນ້ອງແດ່. ມີຫຍັງເວົ້າໃຫ້ເອື້ອຍຟັງໄດ້. ຄັນນ້ອງເວົ້າໃຫ້ເອື້ອຍຟັງ ເອື້ອຍສັນຍາໄດ້ບໍ່ ວ່າເອື້ອຍຊິບໍ່ເວົ້າໃຫ້ໃຜຟັງ? ໄດ້ ເອື້ອຍສັນຍາ. ນ້ອງຢ້ານ. ເອື້ອຍສັນຍາ ເອື້ອຍສັນຍາ. ເວົ້າ ເວົ້າ ຢ່າໄຫ້ ຢ່າໄຫ້ ເວົ້າມາ ເວົ້າມາ. ວ່າເຮືອນທີ່ນ້ອງຢູ່ນຳ ເພິ່ນທຳຮ້າຍນ້ອງ ເພິ່ນຕົບຕີໃສ່ວຽກສາລະພັດ ແລ້ວມັນກໍລຸນໃຫຍ່ນ້ອງ. ຕາເສດຖີນະບໍ? ເອື້ອຍໄດ້ຍິນວ່າມັນເປັນຄົນເຈົ້າຊູ້. ໂດຍ ແມ່ນເອື້ອຍ. ໄປ ເອື້ອຍຊິພາໄປແຈ້ງຕຳຫຼວດ. ໂອ້ຍ. ຍັງບໍ່ແລ້ວເນາະ. ເອົາ ເຊີນນັ່ງນ້ອງ. ມີຫຍັງມາແຈ້ງຄວາມມື້ນີ້ ຄືໂສກເສົ້າແທ້ໜ້າຕານ້ອງ? ເອົາ ເວົ້າມາຄວາມຈິງ ອ້າຍຊິໃຫ້ສິດທິຂອງນ້ອງ. ເຊີນ. ຄືວ່າ ນ້ອງຢາກຂໍຄວາມຊ່ວຍເຫຼືອຈາກອ້າຍ. ເວົ້າມາໂລດອ້າຍ ເອົາຄວາມຈິງ ນ້ອງບໍ່ຕ້ອງຢ້ານຫຍັງ ເພາະວ່າອ້າຍນີ້ຜູ້ຄຸ້ມຄອງກົດໝາຍ ແລະ ໃຫ້ຄວາມຍຸຕິທຳກັບນ້ອງ ໃຫ້ນ້ອງເວົ້າມາ. ໂດຍ ຄືວ່ານ້ອງຢາກມາຂໍແຈ້ງເລື່ອງຄົນທີ່ທຳຮ້າຍຮ່າງກາຍນ້ອງ ທາລຸນນະກຳນ້ອງ. ນ້ອງຢາກໃຫ້ອ້າຍຊ່ອຍນ້ອງໄດ້ບໍ່? ດຽວນີ້ນ້ອງພັກອາໄສກັບໃຜ? ພັກນຳແມ່ບໍ່ ຫຼືວ່າພັກນຳຜູ້ໃຊ້ແຮງງານນ້ອງ? ນຳຍາດພີ່ນ້ອງ ແຕ່ຍາດພີ່ນ້ອງຂອງນ້ອງ ລາວເປັນຄົນທີ່ບໍ່ດີ ໃຊ້ວຽກນ້ອງສາລະພັດສາລະເພ ທຸບຕີທຳຮ້າຍຮ່າງກາຍນ້ອງ ແລ້ວກໍຂືນໃຈນ້ອງ. ນ້ອງເວົ້າມານີ້ແມ່ນຄວາມຈິງບໍ່? ໂດຍ ແມ່ນ. ຄວາມຈິງແຫຼະ ພາອ້າຍໄປບ່ອນທີ່ເຈົ້ານາຍຈ້າງ ແລະ ບ່ອນທີ່ນ້ອງພັກໄປ. ເອົາ ພາອ້າຍໄປ. ໂດຍ ອ້າຍ. ຈັບລົດໄມ້ນະ ມັດ ມັດໄມ້ນະ ຈັບລົດ. ເອົ້າ ໄມ້ຫຍັງບ້ານຂ້ອຍນະ ຄືວ່າເຕັມໄປໝົດເລີຍ ຮະ? ເພາະວ່ານ້ອງຄົນນີ້ໄດ້ມາແຈ້ງຄວາມວ່າຖືກທຳຮ້າຍຮ່າງກາຍ ແລະ ຂົ່ມຂືນ. ເອົ້າ ນ້ອງເວົ້າຄວາມຈິງເລີຍ ອ້າຍຊິເປັນຜູ້ປົກປ້ອງນ້ອງເອງ. ເອົ້າ ເຊີນນ້ອງ. ໂດຍ ຜູ້ນີ້ແຫຼະອ້າຍ ຜູ້ນີ້ແຫຼະ. ເອົ້າ ເຈົ້າວ່າໝູ່ໂຕນີ້ແຫຼະ. ເຈົ້າຄືມາເວົ້າຈັ່ງຊີ້ ຂ້ອຍບໍ່ທັນໄດ້ເຮັດຫຍັງເຈົ້າເລີຍເດີ. ມັນເປັນຄວາມຈິງບໍ່ ເຖົ້າແກ່? ນາ ຂ້ອຍບໍ່ມີທາງເຮັດຫຍັງແບບນັ້ນຢູ່ແລ້ວ. ແນ່ໃຈບໍ່? ເອົ້າ ແນວໃດເຮົາຕ້ອງຄຸມໂຕນ້ອງໄປຫ້ອງການຕຳຫຼວດກ່ອນ. ເອົ້າ ສະຫາຍ ເຈົ້າຈະໄປເຮັດຈັ່ງຊີ້ບໍ່ໄດ້ໃດ໋. ເອົາແລ້ວ ນາ ຕຳຫຼວດ ຕຳຫຼວດ ຕຳຫຼວດ. ລິດຊີ ຍ່າງມາພີ້ລູກ ໄປໆ ກັບບ້ານເຮົາບັດນີ້ນະ. ເຮີ້ຍ ມຶງຊິເຮັດຫຍັງ? ມຶງຊິເອົາເທົ່າໃດເງິນກູໃຫ້? ບໍ່ ບໍ່ຕ້ອງການເງິນ ເຮົາເປັນເຈົ້າໜ້າທີ່. ດຽວກ່ອນ ເຈົ້າມາຫຍັງເຮືອນຂ້ອຍນະ? ເພາະວ່າຜົວຂອງເຈ້ນີ້ຂົ່ມຂືນຄົນໃຊ້. ບໍ່ ມັນບໍ່ແມ່ນຄວາມຈິງດອກ. ແມ່ນຄວາມຈິງ ເພາະວ່ານ້ອງຄົນນີ້ມາສະເໜີທາງຫ້ອງການ ປກສ ເມືອງເຮົາ ແລະ ເຮົາໄດ້ສືບຖາມເລື່ອງລາວຄັກແນ່. ມັນແມ່ນຄວາມຈິງບໍ່ ປາກອນ? ໂດຍ ແມ່ນ ແມ່ນ. ແມ່ນບໍ່ພໍ່ມັນ? ບໍ່ນາ ຂ້ອຍບໍ່ມີທາງເຮັດແບບນັ້ນຢູ່ແລ້ວ ຂ້ອຍຮັກເຈົ້າໃຈດຽວ. ໂອ້ຍ ບັກຊົ່ວ. ເອົາໄປ ຄຸມໂຕໄປກ່ອນບໍ່ໄດ້. ໄດ້ຕົວປະກອບ ແຕ່ວ່າໄດ້ດຶງເນາະ. ໂອ້ຍ. ໂອ້ ຄິດຮອດລູກເດ້ ບໍ່ໄດ້ຍິນຂ່າວ ຍິນຂ່າວ ໂອ້ຍ ຄືຈັ່ງໃດ ມາຈັ່ງໃດເດ້. ແມ່ ແມ່ຢູ່ເຮືອນບໍ່ແມ່? ອ້າວ ຜູ້ໃດມາ? ເອ ອ້າວ ວ່າກ່ອນ ໂອ້ຍ ກຳລັງຈົ່ມ ເປັນຫຍັງ ເປັນຫຍັງ ກຳລັງ ເປັນຫຍັງອັນນີ້ ເປັນຕາຕົກໃຈ ໂອ້ຍ ແມ່ ເປັນຫຍັງແລ້ວ ເປັນຕາຕົກໃຈແຮງ ໂອ້ຍ ເປັນຫຍັງກັນເຈົ້າ ມາຫຼາຍຄົນແທ້. ໂອ້ຍ ເຈົ້າເຮົາບໍ່ຮູ້ອີ່ສັງ ຢູ່ແຕ່ບ້ານ ບໍ່ໄດ້ຮູ້ຈັກວ່າລູກສາວຕົວເອງເປັນແນວໃດ. ໂອ້ຍ ເປັນແນວໃດ? ເບິ່ງແດ່ ໂທຫາເບິ່ງແດ່ ລູກສາວນີ້ເປັນແນວໃດ? ເປັນແນວໃດບາງກອນ? ເວົ້າມາເບິ່ງ ແມ່ຊິຟັງ. ແມ່ ບ່ອນທີ່ລູກຢູ່ນັ້ນ ເຂົາທຳຮ້າຍຮ່າງກາຍລູກ ຕົບຕີລູກ ໃຊ້ວຽກທຸກຢ່າງ ໃຊ້ໝົດມື້ໝົດເວັນ ລູກຈົນບໍ່ໄດ້ຢູ່ບໍ່ໄດ້ເຊົາ ແຖມເຂົາຍັງຂືນໃຈລູກອີກ. ອ້າວ ເປັນແນວນັ້ນຊະບໍ? ໂອ້ຍ ແມ່ພາໄປໃສຊະລູກ? ແມ່ພາລາວບໍ່ຢູ່ ລາວໄປຫຼິ້ນໄປທ່ຽວລາວ. ໂອ້ຍ ແມ່ກໍຜິດ ໂອ້ຍ ຜິດອີ່ຫຼີ. ຂໍໂທດ ຢ່າມາ. ໂອ້ຍ ບໍ່ເປັນຫຍັງດອກ ຕໍ່ໄປເຮົາກໍໃຊ້ຊີວິດຄືເກົ່າ ປົກກະຕິເຮົາຫັ້ນແຫຼະ. ໂອ້ຍ ເມື່ອຍ. ຊັ້ນຂ້ອຍເມືອກ່ອນເດີ ສົ່ງລູກແລ້ວ. ຊິເມືອແລ້ວ ບໍ່ກິນນະ? ໂອ້ ໄດ້ແລ້ວ ໄດ້ແລ້ວ ບໍ່ກິນກໍໄດ້. ມາສົ່ງລູກແລ້ວ ເປັນຫ່ວງນະ. ຂອບໃຈເດີເຈົ້າເດີ ໂຊກດີ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງ. ຍັງບໍ່ແລ້ວ. ລະຄອນເລື່ອງນີ້ສອນໃຫ້ເຮົາຮູ້ ການກະທຳຊຳເລົາໃຊ້ວິທີອື່ນໆ ໃຫ້ຜູ້ຍິງຕົກຢູ່ໃນສະພາບທີ່ບໍ່ສາມາດຊ່ວຍຕົວເອງໄດ້ ເພື່ອທຳເອົາການຝືນ ການຝືນຍິງແມ່ນເມຍຕົວເອງ. ຍ້າຍມາທາງພີ້ເນາະ. ເອົາໄມຕົວນີ້. ແລະ ຜິດກົດໝາຍອາຍາ ທັງສະເພາະມາດຕາ 128 ການກະທຳຊຳເລົາ ແລະ ນີ້ແມ່ນການສະແດງລະຄອນຂອງຫ້ອງປີ 1 ງ ແມ່ນຈົບລົງເທົ່ານີ້. ຂໍຂອບໃຈ.